ສະບາຍດີທຸກຄົນ, ມື້ນີ້ນີ້ແຫຼະຊິຊວນມາເຮັດຄຽບໝູແບບບໍ່ມີນ້ຳມັນກັບຄຽບໝູແບບມີນ້ຳມັນເນາະ, ມີໄຂມັນຫັ້ນແຫຼະເນາະ, ໂດຍທີ່ວ່າເຮົາບໍ່ງໍແສງແດດເລີຍ, ໃຊ້ເຕົາອົບ ອົບເອົາເລີຍເນາະ. ຢູ່ພີ້ມັນໜ້າໜາວຍາວນີ້, ແຕ່ວ່າເຮົາຢາກກິນນີ້ເນາະ, ເຮົາກໍຕ້ອງພະຍາຍາມເຮັດຫັ້ນນະ. ບອກເລີຍວ່າມັນແຊບດີຫັ້ນນະ. ແລ້ວກໍອັນທຳອິດເຮົາກໍຈະແມ່ນເອົາໜັງເນາະ ໄປອັນລ້າງສະອາດໃສ່ເກືອ, ແລ້ວກໍນ້ຳໝາກນາວນີ້ນະ ຕ້ອງຄັ້ນໃຫ້ຈົນວ່າກິ່ນມັນຫັ້ນນະບໍ່ມີພ້ອມ. ທີ່ສຳຄັນເຮົາຕ້ອງຂູດທັງໜັງມັນອອກໃຫ້ມັນຂາວໜ້ອຍໜຶ່ງເນາະ. ແລ້ວບາດນັ້ນເຮົາກໍຈະໄປຕົ້ມອັນຂີງ ຂ່າ ແລ້ວກໍຫົວສີໄຄ ເພື່ອວ່າອັນດັບກິ່ນມັນອີກຕື່ມນີ້ນະ. ແລ້ວເວລາຕົ້ມນີ້ເຮົາກໍຈະໃຊ້ເວລາຢູ່ປະມານ 15 ຫາ 20 ນາທີນີ້ແຫຼະ. ຫັ້ນມັກຈະຕົ້ມເອົາຫຼາຍກວ່າຫັ້ນນະ, ເພາະວ່າມັນເຮັດໃຫ້ໜັງເປື່ອຍ, ແຕ່ວ່າເຮົາບໍ່ຢາກໃຫ້ມັນເປື່ອຍຫຼາຍຫັ້ນນະ, ໃຫ້ມັນພໍດີນີ້ແຫຼະ 15 ຫາ 20 ນາທີເດີ. ເວລາຕົ້ມໄດ້ທີ່ແລ້ວ ຮອດເວລາແລ້ວ ເຮົາກໍຈະເອົາອອກມາເນາະ ມາພັກໄວ້ໜ້ອຍໜຶ່ງ. ຖ້າຜູ້ໃດວ່າອັນແບບຟ້າວຊອຍຫັ້ນນະ ກໍສາມາດເອົາໄປລ້າງນ້ຳ ແລ້ວກໍເອົາໄປຊອຍເລີຍເນາະ. ເວລາຊອຍນີ້ເຮົາກໍຈະຊອຍແລ້ວແຕ່ວ່າອັນເຮົາມັກຂະໜາດໃດ ແລ້ວກໍໃຫຍ່ຫຼືນ້ອຍກໍແລ້ວແຕ່ເຮົາເລີຍເນາະ, ເອົາແບບທີ່ວ່າເຮົາອັນມັກຫັ້ນແຫຼະ. ແລ້ວກໍອັນຄືອັນໂຕອັນມີອັນສາມຊັ້ນນີ້ກໍຄືກັນ, ເຮົາກໍຈະໃຊ້ຊອຍແບບດຽວກັນຫັ້ນນະ. ຄືອັນຜູ້ໃດແດ່ທີ່ວ່າມັກກິນອັນຄຽບໝູ ແລ້ວມັກມີແບບກິນມັນບໍ່ ຫຼືວ່າກິນແບບບໍ່ມີໄຂມັນຫັ້ນນະ, ແລ້ວສົ່ງຂໍ້ຄວາມມາບອກໄດ້ເດີເນາະ. ແລ້ວບາດນັ້ນເຮົາກໍຈະເອົາເກືອມາໃສ່ເນາະ, ເກືອມາໃສ່ແລ້ວເຮົາກໍຈະຄົນໃຫ້ມັນອັນເຂົ້າກັນໜ້ອຍໜຶ່ງເນາະ, ພໍດີໃຫ້ມັນຊຶມເຂົ້າໄປໃນອັນໜັງມັນຫັ້ນນະເນາະ. ແລ້ວຈຶ່ງຄ່ອຍວ່າ ຄິດວ່າໄດ້ທີ່ແລ້ວ, ແລ້ວບາດນັ້ນຈຶ່ງຄ່ອຍວ່າແລ້ວ ຄືແຫຼະຫັ້ນລືມໃສ່ແປ້ງນົວພ້ອມກັນເນາະ, ກໍເລີຍວ່າໄດ້ມາອັນຄົນອີກຕື່ມຮອບໜຶ່ງ. ບາດນັ້ນເຮົາກໍຈະເອົາໄປພັກໄວ້ເນາະ, ຫຼັງຈາກພັກໄວ້ ຫຼືໄປເບີຍໃຫ້ມັນແຫ້ງໜ້ອຍໜຶ່ງຫັ້ນນະ. ສ່ວນໂຕອັນທີ່ວ່າມີອັນໄຂມັນ ມີນ້ຳມັນຫຼາຍໆນີ້ ກໍໃສ່ເກືອແປ້ງນົວຄືກັນເນາະ. ສ່ວນເກືອນີ້ປົກກະຕິແລ້ວຈະໃສ່ບ່ວງໜຶ່ງ ແປ້ງນົວແທ້ໜ້ອຍດຽວ, ແລ້ວແຕ່ວ່າເຮົາມັກໜ້ອຍມັກຫຼາຍ. ແລ້ວບາດນັ້ນເຮົາກໍຈະເອົາໄປອົບເນາະ, ເອົາໄປອົບແບບວ່າເຮົາໃຊ້ແບບຄືກັບພັດລົມຫັ້ນນະ. ສ່ວນອັນອຸນຫະພູມກໍຈະປະມານຢູ່ 50 ຫາ 80 ເນາະ, ຈະໃຊ້ເວລາດົນຫຼາຍເນາະ, ດົນແທ້ໆນີ້ແຫຼະ. ຖ້າບໍ່ມີເວລານີ້ເຮັດບໍ່ໄດ້ແທ້ໆເນາະ, ກໍປະມານຢູ່ອັນ 8 ຫາ 10 ຊົ່ວໂມງ ມັນກໍຈະໄດ້ທີ່. ເວລາເຮົາເລັ່ງນ້ຳມັນມັນບີບບໍ່ອອກຫັ້ນນະ, ເຮົາໃຊ້ເວລາໜ້ອຍໜຶ່ງໂຕນີ້ເນາະ. ຫຼັງຈາກເຮົາຄິດວ່າມັນໄດ້ແລ້ວ ເຮົາກໍຈະໄປເອົາອັນນ້ຳມັນມັນອອກເນາະ, ເອົາໄຂມັນມັນອອກ ເພື່ອວ່າເຮົາຈະເອົາໄປໄວ້ທອດຕໍ່ຫັ້ນນະ, ທັງອັນສອງອັນເລີຍເນາະ, ໄດ້ຫຼາຍເຕີບນີ້ເປັນຖ້ວຍເລີຍຫັ້ນນະ. ດຽວນີ້ນີ້ກໍເຮັດແລ້ວທັງສອງອັນ, ເວລາທີ່ວ່າເຮົາຢາກກິນຍາມໃດ ເຮົາກໍເອົາໄປຈືນກິນເນາະ. ຄືແຫຼະນີ້ຈະຈືນຊີມຢູ່ອັນບໍ່ຫຼາຍປານໃດເນາະ, ພໍໃຫ້ມັນໄດ້ກິນກັບຕຳບັກຫຸ່ງກັບອັນອື່ນໄປຫັ້ນນະ, ກິນຫຼິ້ນໄປຫັ້ນແຫຼະເນາະ. ແລ້ວບາດນັ້ນເຮົາໄປຂົ້ວ ອັນໄປຈືນກິນ ກໍໃຫ້ມັນອັນໂພງໜ້ອຍໜຶ່ງ. ຖ້າວ່າໂພງໄດ້ທີ່ແລ້ວກໍແມ່ນອັນລຽບຮ້ອຍເນາະ. ໂຕທີ່ມີນ້ຳມັນນີ້ເຮົາກໍຈະເອົາໄປຈືນຄືກັນເນາະ, ເອົາໄປຈືນນີ້ແລ້ວກໍແບບວ່າເຮົາໄປເບິ່ງວ່າອັນໜັງມັນພໍໄດ້ທີ່ບໍ່, ຖ້າວ່າເຮົາໄດ້ທີ່ເຮົາກໍສາມາດພໍໄດ້ເນາະ. ຄືຢູ່ຟິນແລນນີ້ນະ ອັນແດດທີ່ວ່າຄືກັບບ້ານເຮົານີ້ມັນບໍ່ຄ່ອຍຈະມີໃດ໋, ແບບມັນດົນຫັ້ນນະ, ມີແທ້ໆກໍປີໜຶ່ງມີແຕ່ 2 ເດືອນນີ້ແຫຼະ. ດຽວນີ້ນີ້ກໍຈືນແລ້ວແລ້ວເນາະ, ເປັນແນວໃດ ໜ້າແຊບບໍ່ນະ? ໄດ້ຍິນສຽງມັນກອບອີກຕື່ມ, ດຽວຊິອັນບີບໃຫ້ເບິ່ງເດີນີ້. ກອບແທ້ກອບວ່າ ຖືກໃຈສຸດໆເລີຍຫັ້ນນະ. ໂຕອັນຕິດນ້ຳມັນນີ້ກໍແຊບໆ, ມາເດີ ມາກິນນຳກັນຫັ້ນນະ. ຂອບໃຈຫຼາຍໆທີ່ວ່າເຂົ້າມາຕິດຕາມຮັບຊົມ, ແລ້ວພົບກັນໃໝ່ໃນຄລິບຕໍ່ໄປ.